ຄລິບນີ້ຊິພາທຸກຄົນມາເບິ່ງຄລິບນີ້ເນາະ ໜຸ່ມອາເມລິກາມາຊອກເມຍນ້ອຍຢູ່ລາວເນາະ ຫາກະແຕ່ງງານກັບສາວໄວນ້ອຍໄປຢ່າງ ຫາກະແຕ່ງກີ້ນີ້ເນາະ ແລ້ວກໍເລີຍເລີກລາກັນໄປ ຍ້ອນວ່າເຈົ້າບ່າວນີ້ບໍ່ມັກເຈົ້າສາວເນາະ ມັກໄປຫຼິ້ນໄປທ່ຽວ ເພາະວ່າອາຍຸຍັງນ້ອຍເນາະ ເຂົາຢາກຫຼິ້ນຢາກທ່ຽວ ເດັກນ້ອຍນະ ມັນບໍ່ຄືຜູ້ໃຫຍ່ ຢາກເປັນຝັ່ງເປັນຝານະ. ແຕ່ເຮົາມາຟັງຄລິບນີ້ກ່ອນ ແລ້ວເຮົາຈັ່ງວ່າລົມກັນວ່າມັນເກີດຫຍັງຂຶ້ນເນາະ ມັນເປັນແນວໃດກັນແທ້. ເອົາໄປຟັງ. ແຕ່ວ່າຜູ້ນີ້ນີ້ ຄັນເວົ້າໃຫ້ຟັງ ນ້ອງຟັງກໍຢາກ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເລັກມ່ວນໆມາຫັ້ນຖິ້ມ ມັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ເອົາ ເຮົາຜູ້ເຫັນເຈົ້າມາຕັ້ງແຕ່ທຳອິດເນາະ ເຈົ້າມານີ້ເດີ ເພິ່ນມາພັກຢູ່ໂຮງແຮມຂ້ອຍນີ້ ຂ້ອຍກໍເປັນຫ່ວງ ເພິ່ນວ່າ ເພິ່ນນີ້ແຫຼະ ເພິ່ນວ່າຢາກມາຫາເມຍຢູ່ພີ້ ຢາກມາແບບວ່າສ້າງຢູ່ພີ້ ພໍມີແບບວ່າຜູ້ເບິ່ງຜູ້ແຍງເນາະ ເຮົາກໍເຖົ້າແລ້ວ ແລ້ວເພິ່ນແຕ່ງໄປແລ້ວ ເພິ່ນໄດ້ 19 ມື້ ບັດນີ້ຊິແຕ່ງອີກຜູ້ທີສອງນີ້ກໍຈັກຊິໄດ້ຈັກມື້ ແຕ່ຂ້ອຍກໍແນະນຳເພິ່ນຢູ່ວ່າແບບນັ້ນແບບນີ້ ແຕ່ວ່າເພິ່ນວ່າຂໍໄປຕາມໂຊກຊະຕາກ່ອນ ໃຫ້ມັນໄປຕາມດວງກ່ອນ. ເພິ່ນຂໍ ບາດນີ້ຫັ້ນ ຜູ້ນີ້ຫັ້ນ ບັງເອີນລະກ່ຽວມາ ມີພະມີເຈົ້າເຮັດໃຫ້ກ່ຽວມາໃສ່ກັນ ລະຖາມລາວ ລາວກໍວ່າເອົາ ຂ້ອຍກໍຄິດວ່າລາວຊິເອົາແຫຼະ ຂ້ອຍກໍຄ່ອຍຄິດວ່າ ຫຼາຍຄົນບອກວ່າ ຢ່າວົນກັບລາວເຖາະ ເຂົາວ່າບໍ່ໄດ້ ສ່ຳກັບຂ້ອຍຖືກສະເໜ່ແລ້ວ. ຫຼາຍຄົນກໍເຕືອນແລ້ວແມ່ນບໍ່? ໂອ້ຍ ເຕືອນ ແຕ່ວ່າຂໍໄປຕາມໂຊກຊະຕາກ່ອນ ຊິເອົາລາວ ແນວໃດກໍຊິເອົາ. ເງິນເບິດໄປແລ້ວ ໂມງ 30 ພັນ ແຕ່ຕົວນີ້ຊິແຕ່ງໃໝ່ ຕົວນັ້ນບໍ່ແມ່ນແຕ່ງ ຕົວນັ້ນຫັ້ນ ແຕ່ງ ແລ້ວເຮົາຊື້ນີ້ຊື້ນັ້ນໃຫ້ ເບິດໄປແລ້ວ ກໍບັງເອີນບາດນີ້ເຮົາກໍບໍ່ໄດ້ຊື້ອີກ ທີ່ເລື່ອງແລ້ວໄປ ມີຕັ້ງແຕ່ຊິມາໃຫ້ຄ່າດອງ ຄ່າດອງເທົ່າໃດຜູ້ນີ້? ຄືເກົ່າຫັ້ນລະ ເຂົາກໍຮ້ອງກໍຄືເກົ່າຫັ້ນລະ 10,000 ໂດລາ 10 ພັນ ແລ້ວກໍເຮັດອັນງານແຕ່ງນ້ອຍບາດນີ້ນະ ວາງແລ້ວຫັ້ນມັນ ເຂົາໃໝເຮົາເຮັດບໍ່ຖືກຫຼັກ. ໂອ້ ໄປເຮັດໃຫຍ່ໂພດ ມັນກາຍບ້ານກາຍເມືອງ ເຂົາຈັບບັດນີ້ ເສຍຄ່າໃໝບໍ່ແມ່ນໜ້ອຍ. ແຕ່ວ່າຜູ້ນີ້ນີ້ ຄັນເວົ້າໃຫ້ຟັງ ນ້ອງຟັງກໍຢາກ ເຈົ້າອອກຄລິບໃຫ້ລາວຮູ້ຈັກຄືກັນ. ຂ້ອຍຮັກຫຼາຍ ຢາກໄດ້ ຢາກໄດ້ ສິ່ງທີ່ເລັກມ່ວນໆມາຫັ້ນຖິ້ມ ມັນຊິເອົາອ້າຍອີ່ຫຼີ ອ້າຍຊິລ້ຽງ. ລົມຢູ່ ຄວາມລົມຫັ້ນນະ ວ່າດຽວນີ້ຫະ ເດີ ຖາມເນາະ ເຮົາກໍເປັນຜູ້ສຳພາດ ກະວ່າຊິມາຕັ້ງຫຼັກປັກຖານໃນປະເທດລາວນີ້ ປະມານເທົ່າໃດພວກ? ຈົນຕະຫຼອດຊີວິດໄປພຸ້ນລະ. ແຕ່ວ່າເຈົ້າຖືກຕົວະໄປ ຕົວະໄປ ຕົວະໄປນີ້ ໂອ້ ມົ້ງສາມຄົນລະ ຂ້ອຍກໍຊິຂຶ້ນວຽງພຸ້ນ. ມີຄົນຢູ່ວຽງຊິເອົາຂ້ອຍ ເຂົາບໍ່ທັນເອົາເຂົາ. ຄ່ອຍໆມາ ລົງມາຕາມຊີວິດຂ້ອຍກ່ອນເຖາະ. ດຽວນີ້ຜູ້ທີສອງ ນ້ອງມິນຕານີ້ນະ ຊິເອົາລາວ ຮັກລາວຫຼາຍ. ຂ້ອຍຮັບລ້ຽງລາວແລ້ວ ຂ້ອຍເລີກ ຢູ່ອາເມລິການີ້ບໍ່ມີຫ່ວງແລ້ວ ລູກເຕົ້າກັບເຂົາບໍ່ຫ່ວງບໍ່ຫຍັງແລ້ວ. ໂອ້ ເຂົາໃຫຍ່ໝົດແລ້ວ ເຂົາມີຄອບມີຄົວແລ້ວ. ເມຍຂ້ອຍກໍປະຢູ່ພຸ້ນໄດ້ 5-6 ປີແລ້ວ ເຂົາກໍຍັງອອກຢູ່ ເຂົາກໍຫ່ວງຢູ່. ອ້າວ ກໍຫ່ວງແລ້ວ ເຮົາຜູ້ບໍ່ແມ່ນລູກແມ່ນຫຼານເຈົ້າ ເຮົາກໍຍັງຫ່ວງ. ບໍ່ ແຕ່ວ່າເມຍລາວຢາກໄດ້ຄືນ ແຕ່ວ່າຂ້ອຍບໍ່ເອົາ. ໂອ້ ຂ້ອຍເປັນໝູ່ເປັນຄູ່ແຕ່ດົນມາແລ້ວ. ໂອ້ ບາດນີ້ຂ້ອຍກໍຖິ້ມລາວ ເຂົາວ່າຊິມາຫາຄູ່ ກໍລົງມາຈັ່ງຊີ້ ແລ້ວລາວເຫັນລາວກໍໃຫ້ ຜູ້ມິນຕານີ້ ເຈົ້າແບບວ່າ ນີ້ເນາະ ກໍຄືລາວມາຕາມຄວາມຝັນຂອງລາວເນາະ ລາວຢາກໄດ້ເມຍເນາະ ເປັນຫຼັກເປັນຝາ ມາສ້າງສາຢູ່ລາວ ລາວຢາກຈະມາຢູ່ລາວເລີຍນະເນາະ ຕະຫຼອດເລີຍລາວວ່ານະ ຖ້າໄດ້ລູກໄດ້ເມຍຢູ່ລາວນະເນາະ ລາວຊິມາຕັ້ງຫຼັກຢູ່ພີ້ເນາະ ຕະຫຼອດຊີວິດເລີຍລາວນະ. ແຕ່ວ່າລາວນີ້ຫາກໍແຕ່ງງານແລ້ວເນາະ ດຽວຈະເອົາຮູບຂຶ້ນມາໃຫ້ເບິ່ງເນາະ ອັນນີ້ຄືຮູບລາວຕອນແຕ່ງງານ ອັນນີ້ຮູບນີ້ເນາະ ຮູບຕົວນີ້ກໍຄືຕອນລາວແຕ່ງງານຫັ້ນແຫຼະ ຕອນລາວມາພົບກັບຜູ້ສາວເນາະ ຫາກໍແຕ່ງງານໃໝ່ໆຫັ້ນແຫຼະເນາະ ແລ້ວກໍເລີກກັນໄປ ຄົບກັນພຽງແຕ່ 19 ວັນເນາະ ລາວກໍເລີກລາໄປຫາຜູ້ໃໝ່ ເຂົາກໍໄປດຸມດ່າລາວແນວນັ້ນແນວນີ້ເນາະ ລາວກໍບອກແລ້ວເດ້ວ່າມັນໄປຕາມຄວາມຝັນຂອງລາວກ່ອນເນາະ ໃຜຊິດ່າລາວໃດກໍດ່າເນາະ ເງິນລາວນະ ມັນບໍ່ໄດ້ສ່ຽວໜຶ່ງຂອງລາວດອກ ສ່ຳເສຍສ່ຳນີ້ນະ ເພາະວ່າຄົນເຂົາມີເງິນພໍພຽງພໍແລ້ວ ເຂົາຈຶ່ງມາແບບນີ້ເນາະ ຢ່າໄປເວົ້າ ຢ່າດ່າລາວເລີຍ ລາວຂໍເວົ້າເດ້ ໄປຕາມຄວາມຝັນຂອງລາວກ່ອນ ລາວກໍບໍ່ໄດ້ວ່າພົບຜູ້ຍິງ ອັນນ່າ ທີ່ມີອາຍຸຫຼາຍໆເດ້ ຜູ້ຍິງທີ່ອາຍຸນ້ອຍໆ ແຕ່ 20 ປີລົງມາຫາ 18 ປີເນາະ ລາວຢາກພົບສ່ຳນີ້ ອາຍຸຫຼາຍກວ່ານີ້ລາວກໍບໍ່ສົນ ລາວກໍບໍ່ເອົາ ເພາະວ່າຄົນມີເງິນເນາະ ເຂົາສາມາດເວົ້າໄດ້ເລືອກໄດ້ເນາະ ເພາະວ່າເງິນມັນສຳຄັນແມ່ນບໍ່? ຜູ້ໃດກໍຢາກໄດ້ຄຳວ່າເງິນເນາະ ກໍຄືລາວບອກຫັ້ນແຫຼະ ລາວຫັ້ນນະ ມີຢູ່ດອກຜູ້ເອົາຫັ້ນນະ ລາວກໍຂໍເດີນຕາມຝັນກ່ອນ ເພາະວ່າເງິນລາວມັນຫຼາຍຢູ່ແລ້ວເນາະ ຄົນແນວນີ້ນະ ເຂົາເງິນເຂົາຫຼາຍຢູ່ແລ້ວ ເຂົາບໍ່ແຄດອກເງິນສ່ຳນີ້ນະ ເສຍໄປສ່ຳໃດເຂົາກໍບໍ່ແຄເນາະ ໃຈເຂົາສະໝັກຢູ່ແລ້ວ ໃຜຊິເວົ້າຫຍັງໃຫ້ລາວກໍເວົ້າເນາະ ລາວບໍ່ສົນ ກໍຄືລາວເວົ້າແຫຼະ ຮັກຜູ້ໃດກໍມັກໄປແລ້ວ ຫຼົງສະເໜ່ໄປແລ້ວ ກໍຄືລາວເວົ້າມານີ້ແຫຼະເນາະ ພີ່ນ້ອງເອີຍ. ອັນນີ້ລະຄົນລອຍເຂົາເອີ້ນວ່າເນາະ ເງິນກໍເງິນລາວ ຢ່າໄປດຣາມາລາວເລີຍ ລາວວ່າຫັ້ນ. ລາວຂໍເດີນຕາມຝັນລາວ ບໍ່ແມ່ນວ່າລາວບໍ່ມີຄວາມຮູ້ນະ ລາວມີຄວາມຮູ້ນະ ລາວມີຄວາມຮູ້ຄວາມສາມາດນະ. ກໍຄືລາວບອກ ຢາກຕັ້ງຫຼັກຕັ້ງຖານເນາະ ຢາກໄດ້ເມຍທີ່ຕັ້ງຫຼັກຕັ້ງຖານນະ ວ່າຊັ້ນຊະເນາະ ບໍ່ໄປທ່ຽວໄປຫຼິ້ນ ວ່າຊັ້ນຊະ. ຢາກສ້າງຢາກສາເນາະ ຄວາມຢາກສ້າງຢາກສາກັບລາວຫັ້ນ ລາວພ້ອມ ລາວພ້ອມ ເພາະລາວມີເງິນ ແມ່ນບໍ່ ລາວ ເອົາອີຫຍັງກໍ ລາວ ເຂົາຊັບພອດອັນນ່າ ຜູ້ໃດ ນ້ອງຫຍັງ ນ້ອງມິນຕານີ້ແມ່ນບໍ່ ລາວລົງທຶນໃຫ້ຫຼາຍຢ່າງ ເງິນໝົດໄປຫຼາຍລ້ານແລ້ວລາວວ່າ ແຕ່ບໍ່ສົນລາວວ່າ ເລື່ອງຄ່າດອງອີກຕ່າງຫາກເນາະ ຂໍແຕ່ວ່າລາວໄດ້ລາວວ່າ ຄັນລາວມັກຜູ້ໃດລາວເອົາໂລດລາວວ່າ ຄັນບໍ່ມັກລາວກໍແລ້ວເນາະ. ອັນນີ້ລາວເວົ້າວ່າ ຄັນວ່າຊິເອົາລາວນີ້ ລາວກໍຊິເອົາແລ້ວແມ່ນບໍ່. ເອົາ ກະລໍຖ້າຕິດຕາມເບິ່ງຕອນຕໍ່ໄປພີ່ນ້ອງເອີຍ ວ່າມັນຊິເປັນແນວໃດແທ້ເນາະ.